ມື້ນີ້ຂ້າພະເຈົ້າຈະມາສຳພາດວັດມະຫາພຸດທະວົງສາປ່າຫຼວງເນາະ. ມື້ນີ້ກໍເປັນມື້ວັນປີໃໝ່ລາວເນາະ ເປັນມື້ທີສອງ. ສະນັ້ນໄດ້ມາສຳພາດພະອາຈານທ່ານໜຶ່ງເນາະ ເພິ່ນຊື່ວ່າພະອາຈານອອງຣີ. ເປັນຈັ່ງໃດຂະນ້ອຍ ປີໃໝ່ລາວປີນີ້ຄັກບໍ່? ສະບາຍດີ ປີໃໝ່ລາວປີນີ້ກະມ່ວນຊື່ນຄຶກຄັກກວ່າແຕ່ເກົ່າເນາະ. ເພິ່ນວ່າປີໃໝ່ເຮົາຕ້ອງເຮັດໃຫ້ມັນຄຶກຄັກກວ່າເກົ່າ. ແລ້ວກະທາງວັດມະຫາພຸດທະວົງຂອງເຮົາກະໄດ້ມີກິດຈະກຳເພີ່ມຂຶ້ນອີກ ວ່າໃນຄົບຮອບ 3 ປີ ເພິ່ນໄດ້ກິດຈະກຳເພີ່ມຂຶ້ນອີກເນາະ ເຊັ່ນວ່າ ມອງພະທາດຊາຍເນາະ ພະທາດຊາຍນີ້ກະ ປີ 2558 ເນາະ. ອັນນີ້ກໍເປັນສະຖານທີ່ສູດຫົດນ້ຳ ຕ້ອນຮັບບັນດາແຂກຜູ້ທີ່ເຂົ້າມາອອກຕົນຍາດໂຍມ ເຂົ້າມາສູດຫົດນ້ຳເນາະ. ນີ້ກໍເປັນພະອາຈານວັນໄຊ ເພິ່ນກຳລັງກະຈັດກຽມອອກມາ ຄຶກຄັກ ແລ້ວກໍພິເສດຂຶ້ນມາເນາະ. ເປັນຈັ່ງໃດເນາະພະອາຈານ ຂໍອາຣາທະນານິມົນເນາະ. ຂ້າພະເຈົ້າເນາະ ໃນນາມເປັນພະສົງອົງໜຶ່ງເນາະ ຢູ່ໃນວັດມະຫາພຸດທະວົງສາປ່າຫຼວງ ກໍຖືວ່າປີໃໝ່ລາວປີນີ້ຖືວ່າຄຶກຄື້ນໄດ໋ ເພາະວັດມະຫາພຸດທະວົງສາປ່າຫຼວງຂອງເຮົາມີການຈັດງານແບບຕ່າງໆ ເຊັ່ນວ່າ ປ່ຽນໃໝ່ໂລດ ແບບອະລັງການເລີຍ ແລ້ວກໍມີສະຖານທີ່ອີກເນາະ ແລ້ວຕໍ່ໄປນີ້ຂ້າພະເຈົ້າຈະໄດ້ໄປພົບກັບພະອາຈານທ່ານໜຶ່ງ ຊື່ວ່າພະອາຈານອອງຣີເນາະ ເພິ່ນທີ່ເປັນພະສົງອົງຄະເຈົ້າຢູ່ວັດມະຫາພຸດທະວົງສາປ່າຫຼວງຂອງພວກເຮົານີ້. ແລະ ສະນັ້ນຈະມາສຳພາດເພິ່ນວ່າເປັນຈັ່ງໃດ ການຮັບຕ້ອນອອກຕົນຍາດໂຍມເປັນຈັ່ງໃດ. ສະບາຍດີຂະນ້ອຍ. ສະບາຍດີ. ເປັນຈັ່ງໃດຂະນ້ອຍ ສະຖານະການກ່ຽວກັບການບຸນເທດສະການປີໃໝ່ລາວປີນີ້ ຢູ່ວັດມະຫາພຸດທະວົງສາປ່າຫຼວງເຮົາມີການຮັບຕ້ອນຈັ່ງໃດຂະນ້ອຍ? ໂອ້ ປີໃໝ່ປີນີ້ວັດມະຫາພຸດທະວົງສາຂອງເຮົາກະໄດ້ຈັດກຽມຈັດແປງຫຼາຍໆສະຖານທີ່ເນາະ ບໍ່ວ່າຈະເປັນພະທາດຊາຍ ກະເພິ່ນກະໄດ້ຈັດກຽມເປັນສະຖານທີ່ໃຫຍ່ໆອະລັງການ ເພິ່ນວ່າປີນີ້ກະຈັດໃຫຍ່ ແລ້ວກະມີເຄື່ອງສຽງ ເຄື່ອງສຽງກະໃຫຍ່ ປີນີ້ກະຈັດອະລັງການ ຈັດຂຶ້ນເປັນສາມຊັ້ນພຸ້ນໃດ໋ເພິ່ນເຮັດ. ມີກິດຈະກຳຫຼາຍໆຢ່າງ ແລະ ອາຈອຍເນນກໍພ້ອມພາກັນເຮັດ ເຮັດເຕັມໜ້າເຕັມຕາ ແລະ ຄູບາອາຈານກໍຫຼາຍໆ ຫຼາຍໆອົງ. ໃນຕອນເຊົ້າຂອງມື້ນີ້ ຄືວັນທີ 15 ເປັນມື້ວັນ ແລ້ວກໍປະກາດແຈ້ງການອີກເທື່ອໜຶ່ງເນາະ ກ່ຽວກັບງານເທດສະການປີໃໝ່ ສະຫຼອງປີໃໝ່ ເຄື່ອງຂອງແມ່ອອກແມ່ຕົນເນາະ ກໍມີ ຂອງເຮົາປີນີ້ກໍ ຕອນເຊົ້າມື້ນີ້ 7 ໂມງ ຕັ້ງຄະນະສົງເພິ່ນຕົກລົງເຫັນດີເນາະ ເປັນເອກະພາບກັນແລ້ວວ່າ ມື້ວານນີ້ເອົາຜ້າລົງເນາະ ເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ກໍຫົດ ຂະນ້ອຍຢາກຂໍໃຫ້ພະອາຈານພາຂະນ້ອຍໄປເບິ່ງສະຖານທີ່ແບບ ມັນແບບລ່ຳລື່ນເນາະ ເປັນຕົວວ່າພະທາດຊາຍ ເນາະ ຕາມມາເລີຍເນາະ. ຕອນເຊົ້າມີການຕັກບາດ ຕັກບາດຖວາຍສັງຄະທານ 69 ອົງເນາະ 69 ອົງ. ອັນນັ້ນນີ້ແຈ້ງຂ່າວມາເພື່ອຊາບເດີ ສາມະເນນເພນທ້າວເຮົາເນາະ ຕັກບາດເນາະ ຕອນເຊົ້າມາມີການໄຫວ້ພະ. ເປັນຈັ່ງໃດເນາະ ປີໃໝ່ປີນີ້? ອໍ ໄອ້ຈົວຢູ່ວັດນີ້ບໍ່? ອໍ ແລ້ວແຕ່ລະປີນີ້ກໍມີການເຮັດແບບຊີ້ຕະຫຼອດບໍ່ຂະນ້ອຍ? ໄອ້ຈົວມີຄວາມພາກພູມໃຈຫຼາຍບໍ່? ມີຫຍັງຈະບອກກັບອອກຕົນຍາດໂຍມຕໍ່ໄປ ວ່າຊິໃຫ້ເຂົາເຊີນຊວນຈັ່ງໃດເນາະ? ຝາກຝັງໄວ້. ປີນີ້ກໍເປັນຄົບຮອບປີທີ 3 ຂອງເຮົາຈັດງານທີ່ຍິ່ງໃຫຍ່ແບບນີ້ເນາະ. ຍິ່ງໃຫຍ່ແບບນີ້ ເຮົາກໍມີພາກພູມໃຈຫຼາຍທີ່ອອກຕົນຍາດໂຍມເຂົ້າມາຮ່ວມໃນການຈັດກິດຈະກຳຂອງແຕ່ລະປີເນາະ. ປີນີ້ກໍເພິ່ນກໍຈັດໃຫຍ່ ແລ້ວກໍຄູບາອາຈານເຮົາທຸກທ່ານທຸກອົງກໍຕັ້ງມົກຕັ້ງໃຈໃນການຈັດສະຖານທີ່ຕ້ອນຮັບອອກຕົນຍາດໂຍມ ບໍ່ວ່າຈະເປັນແຂກຕ່າງເຊົາຄາວຕ່າງແດນ ຫຼືວ່າບ້ານໃກ້ມິດໃກ້ເຮືອນ ທີ່ຢູ່ບ້ານໃກ້ໆເຮົານີ້ ຫຼືວ່າໃນບ້ານໂຊກປ່າຫຼວງນີ້ ກໍມີອອກຕົນຍາດໂຍມເຂົ້າມາຫຼວງຫຼາຍ ກໍຫຼັ່ງໄຫຼກັນເຂົ້າມາອີກ. ໃນມື້ນີ້ກໍຕອນສວາຍໆ ປະມານ 8 ໂມງ 9 ໂມງເນາະ ກໍໜ້າຈະມີອອກຕົນຍາດໂຍມເຂົ້າມາຫຼາຍ ຫຼັ່ງໄຫຼກັນເຂົ້າມາ ເພາະວ່າມື້ນີ້ກໍແດດ ບັນຍາກາດກໍເປັນຈິດເປັນໃຈໃນການຫຼິ້ນສົງການ. ຈັ່ງໃດກໍຂໍນັບ ສະນັ້ນແລ້ວ ຂ້ານ້ອຍຂໍໂຈະໄວ້ພຽງເທົ່ານີ້ເນາະ. ຂອບໃຈນຳພະອາຈານທີ່ໃຫ້ຄຳແນະນຳ ຫຼືວ່າເອົາຂໍ້ມູນໃນກ່ຽວກັບການຕົກແຕ່ງພະທາດຊາຍ ຫຼືວ່າເຮັດສະຖານທີ່ເອຍ້ອງຕ່າງໆ ຢູ່ພາຍໃນວັດຂອງພະອາຈານເນາະ. ສະນັ້ນຂ້ານ້ອຍຂໍຂອບໃຈ ຈະໄດ້ກາບລາພະອາຈານ. ຫຼາຍ ຢາກເຂົ້າຟັງຊື່ຟັງສຽງມາເວົ້າໃນພະພຸດທະສາສະໜາ ກໍເຊີນຊວນເດີພີ່ນ້ອງເດີ. ຢາກມາຜູກຄໍເຕົ້າແຂນນຳພໍ່ແມ່ຄູບາອາຈານ ຫຼືອ້າຍຈົວອ້າຍເນນ ຫຼືວ່ານອກຈາກນັ້ນແລ້ວຢາກມາສູດຕໍ່ຊ້ຳ ຂໍເຊີນຊວນເຮັດບຸນເຮັດກຸສົນນຳກັນກັບອອກຕົນຍາດໂຍມຂອງເຮົາ. ປີໜຶ່ງມີເທື່ອໜຶ່ງໃດແມ່ນບໍ່? ເພາະສະນັ້ນເຮົາຕ້ອງຫາໂອກາດດີໆເຂົ້າມາວັດເຂົ້າມາວາ ມາເຮັດບຸນເຮັດກຸສົນ ເຖິງຈະແມ່ນເຮັດບຸນເຮັດກຸສົນຢູ່ວັດໃດກໍໄດ້ທຸກທັງນັ້ນແຫຼະເນາະ. ເພາະສະນັ້ນວັດມະຫາບຸນຊົງສາສົບປະໂລຂອງເຮົາ ເປັນອີກວັດໜຶ່ງທີ່ວ່າເປັນທີ່ບ່ອນສັກກາລະບູຊາຂອງອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໃນພາຍໃນນະຄອນຫຼວງວຽງ. ເອົາ ຈົດຊື່ຈົດສຽງເດີ. ຫຼັງຈາກທີ່ວ່າຈົດຊື່ຈົດສຽງ ມາຜູກຄໍຕໍ່ແຂນນຳພໍ່ແມ່ຄູບາອາຈານເດີພີ່ນ້ອງເດີ. ຫຼືວ່າຢາກມາສ່ຽງໂຊກສ່ຽງດີສ່ຽງຊະຕາວາສະໜາກໍຕາມສະບາຍ. ທ້າວບົວລົມ ຄືຊິໄດ້ຄືກັນເນາະ ຮະ ໄດ້ບໍ່? ເອົາສອງໂຕລູກ ເອົາສອງໂຕລູກ ເອົາ. ກໍພໍ່ແມ່ຄູບາອາຈານເຮົາກໍຕັ້ງອົກຕັ້ງໃຈທີ່ຢາກຈະເຜີຍແຜ່ພະສາສະໜາເນາະ. ສະນັ້ນແລ້ວ ຂໍໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍກັບປະກອບສະເໜ່ຈັ່ງໃດ. ເອົາ ຍັບໆກັນໄປເດີ ຂອງຄົນຍາດໂຍມຂອງເຮົາ ແລະ ນັບໜ້າແລ່ນຂຶ້ນເລື້ອຍໆ ແລະ ຂອງຄົນຍາດໂຍມຂອງເຮົາມາຜູກຄໍຕໍ່ແຂນ ສ່ວນເຮັດບຸນເຮັດກຸສົນໃນຄັ້ງນີ້ ຂໍໃຫ້ມີອາຍຸ ວັນນະ ສຸຂະ ໝັ້ນຍືນ ໝົດທຸກຜູ້ທຸກຄົນເດີ ອອກຕົນຍາດໂຍມ. ເອົາ ເຈົ້າຜູ້ໃດສັດທາທັງຫຼາຍ ຜູ້ໃດທີ່ວ່າຢາກປະກອບສ່ວນເຮັດບຸນເຮັດກຸສົນ ຫຼືວ່າບູຊາທາດຊາຍກໍເຊີນ ເພາະວ່າທາດຊາຍກໍຢູ່ທາງຕໍ່ໜ້າ ອາດຕະມາທີ່ກຳລັງເວົ້າໃນຂະນະນີ້. ອັນນີ້ມາອີກແລ້ວ ແກ່ນແກ້ວ ພ້ອມດ້ວຍຄອບຄົວບ້ານສະພັງໝໍ້ ມີປັດໄຈຢູ່ 100,000 ກີບ 100,000 ກີບ ແລະກໍພໍ່ອອກ ຊຽງຄຳມັນ ພ້ອມດ້ວຍຄອບຄົວບ້ານດອນນູນ ມີປັດໄຈຢູ່ 50,000 ກີບ 50,000 ກີບເດີ. ທ້າຍສຸດນີ້ກໍບໍ່ມີຫຍັງຕອບແທນບຸນແທນຄຸນເຈົ້າພາບເຈົ້າສັດທາ. ຍ່ອຍເຂົ້າມາເນາະ ຍ່ອຍເຂົ້າມາ ໃນຕອນສວຍໆນີ້ ວົງ ມາສົ່ງ ເອົາ ໃນຂະນະນີ້ກໍມີຫຼາຍຄູ່ຫຼາຍຄົນ ຫຼາຍບ້ານຫຼາຍຊ່ອງ ທີ່ ບັນຍາກາດໃນຂະນະນີ້ແມ່ນກຳລັງແດດໆ ຮ້ອນໆ ແລ້ວກໍອາຈົວຂອງວັດມະຫາພຸດທະວົງນີ້ ກໍໄດ້ຕັ້ງອົກຕັ້ງໃຈໃນການຕ້ອນຮັບແຂກ ແລ້ວເຮົາຈະເຂົ້າໄປຖາມເພິ່ນເນາະວ່າເປັນຈັ່ງໃດໃນການຕ້ອນຮັບອອກຕົນໃນວັດນີ້ເປັນຈັ່ງໃດເນາະ ວ່າອາຈານເຮົາມີຄວາມປະມານສາມັກຄີກັນຢູ່ບໍ່ເນາະ ຫຼືວ່າຮັບກັນຈັ່ງໃດ ຄືວ່າໄດ້ປາສາດຊາຍ. ປ່າຫຼວງກໍນີ້ແມ່ນຫໍພຸດທະວົງເນາະ ຢູ່ຂ້າງໃນນັ້ນແມ່ນບັນຍາກາດຂອງແມ່ອອກທີ່ກຳລັງຫົດສົງພະສົງເຈົ້າເນາະ. ໄດ້ມາຮ່ວມໂມທະນາເດີ ມາທຳການ ນີ້ກຳລັງຫຼັ່ງໄຫຼກັນອອກມາຢູ່ໃນຂະນະນີ້ ວ່າບໍລິຈາກຂະນະນີ້ ບໍລິຈາກນີ້ກໍແມ່ນເຄື່ອງສຽງ ເຄື່ອງສຽງໃນການຄວບຄຸມເຄື່ອງສຽງໃນ